ວັດດີຄັບທຸກຄົນ ວັນນີ້ຊິມາຖ່າຍປາກັ້ງທີ່ຜົມຈັບໄດ້ມາໃໝ່ນະເນາະ ສີ່ຕົວ ຕົວນ້ອຍໆນະ ສອງຕົວໃຫຍ່ໆໃຫ້ມັນຍັງຢູ່ນະ. ນີ້ ຕົວນີ້ກໍຄືຕົວທີ່ຜົມຈັບໄດ້ມາໃໝ່ ຕົວນີ້ເປັນປາດຸກນະທຸກຄົນ ປາດຸກນ້ອຍ ປາກັ້ງສີ່ຕົວງາມໆ ສອງຕົວນ້ອຍນີ້ດຳປີເລີຍນະ ນີ້ລາຍດຳທັບກັນໄປນະ ງາມໆນະທຸກຄົນ. ນີ້ ປາກັ້ງ ຕົວນ້ອຍທີ່ຜົມລ້ຽງ ທີ່ຜົມວ່າ ຕົວທີ່ຜົມຈັບໄດ້ມາ ສ່ຳນີ້ນະທຸກຄົນ ສ່ຳຕົວໃຫຍ່ ໃຫຍ່ກວ່າສ່ຳຕົວນີ້ ແຕ່ວ່າດຽວນີ້ມັນໃຫຍ່ຂຶ້ນແລ້ວນະ ຕາມທີ່ຜົມຖ່າຍນະ ໃຫຍ່ຂຶ້ນເລື້ອຍໆນະທຸກຄົນ ແລ້ວກໍສີກໍງາມຂຶ້ນເລື້ອຍໆແລ້ວນະ. ອັນນີ້ຜົມຈັບແຍກແລ້ວ ແຕ່ວ່າຜົມກັບເອົາມາລວມກັນຖ່າຍ ເພື່ອຖ່າຍຄລິບຊື່ໆເນາະ. ຈັບໄດ້ປາກັ້ງຫ້າຕົວນະ ແຕ່ວ່າຕົວໜຶ່ງຈັບມັນກະໂດດໜີໄປໃສແລ້ວ ບໍ່ເຫັນມັນ ຍັງເຫຼືອສີ່ຕົວນະ. ສີສວຍງາມມາກເລີຍ. ນີ້ຄືປາກັ້ງທີ່ຜົມຈັບໄດ້ມາໃໝ່ນະ ຝາກຕິດຕາມດ້ວຍນະ ດຽວຜົມຊິອັບເດດໃຫ້ເລື້ອຍໆນະ. ງາມໆ ໂອເຄ.